ມີເຄື່ອງຈັກຕັດຫຍ້ານີ້ແຮງເຕັກເນາະ ເອົາໄປແຕ່ງຕັດເຂົ້າຫັ້ນນະ. ເຂົາຈ້າງເປັນໄຮ່ເປັນໄຮ່ ເຮົາໄດ້ເງິນເປັນກ້ອນອີກ ເຮັດແບບນັ້ນເນາະ ເກັບໄວ້ຝາກບັນຊີພ້ອມ. ເອົ້າ ເພາະວ່າໃຜກໍຈ້າງເດ້ ຈ້າງກ່ຽວເຂົ້າ ຈ້າງເໝົາເລີຍເນາະ ຮັບເໝົາ ວ່າທົ່ງນີ້ເທົ່າໃດ ເຈົ້າກໍຮັບເໝົາຕັດ ບໍ່ໄດ້ເຫິງໃດຕັດເຂົ້າເນາະ. ແລ້ວມັດນີ້ ກູ້ນີ້ເຂົາເອງ ເຮົາຕັດຢ່າງດຽວ. ແນ່ ນີ້ແຫຼະພີ່ນ້ອງເອີຍ ເວົ້າພື້ນຄັນມີອັນເຄື່ອງທຳມາຫາກິນ ແຕ່ວ່າຄັນບໍ່ມີກໍໄປຮັບຈ້າງລາຍວັນກໍບໍ່ໄດ້ແລ້ວ ເງິນກ້ອນໂຕເນາະ. ຮັບຈ້າງມື້ລະ 70-80 ພັນແບບນີ້ ຄ່ຳມາບັດຊື້ຢາສູບແດ່ ນ້ຳເຢັນແດ່ ແນວກິນແດ່ ເຫຼື້ອມເນາະ. ອ້າວ ພີ່ນ້ອງເອີຍ ເປີດພາບຂຶ້ນກັນໂດຍ ສະບາຍດີອ້າຍເທີດ. ໂອ້ ຄູ່ມື້ນີ້ອັນລຸ້ນໄດ້ສູບຢາຫ້ຳກາແມວດຳແລ້ວບໍ່ນີ້? ຮະ? ບໍ່ ຢາແທ້ ແວະໄປເດ້. ແຕ່ວ່າສູບຢາຊອງເຮົາມັນເປືອງເດ້ເນາະ. ອັນນັ້ນອ້າຍເທີດເອີຍ ສູບຢາອັນນີ້ລະມັນດີກ່ອນ ມັນນານເບິດເດ້ ມັນນານເບິດລະ ຊອງມັນກະຊິບໍ່ແພງ ເຂົາວ່າ ຫຼືແພງບໍ່? ເນີ້ຍ 10 ບາດ 15 ບາດ 15 ບາດພຸ້ນ ທັງເຈ້ຍ ທັງເຈ້ຍ. ສູບໄດ້ເທົ່າໃດ ຈັກມື້ບັດນີ້? ສອງສາມມື້ພຸ້ນແຫຼະ. ໂອ້ ຢາຊອງບັດບໍ່ພໍມື້ ຊອງໜຶ່ງນະ ຊອງເປັນ 10 ພັນ. ເອີ ຕ່າງກັນຫຼາຍພີ່ນ້ອງເອີຍເນາະ ກໍໄຄ ມັນຕາຍນີ້ ຂ້ອຍບໍ່ໄດ້ຖ່າຍ 20 ບາດ ໃຫ້ເຮົາຕັ້ງເອົາຄລິບ ບໍ່ແມ່ນ ໄວ້ນີ້ກ່ອນເນາະ ຄືຍັງວ່າຂ້ອຍຫວັງເຈົ້າເດ້. ອ້າຍເທີດ ສົມມຸດວ່າມີເຖົ້າແກ່ແນວໂຮມມາຈ້າງເຈົ້າໄປເຮັດຫັ້ນເຮັດນີ້ ເຈົ້າຊິໄປບໍ່? ໄປ. ສົມມຸດມື້ລະແສນເດ້ຊະ? ໄປ ໄປ. ຈ້າງເປັນໂທດໄວ້ໄດ໋. ບໍ່ແລ້ວ ໄປເຮັດງານເຮັດການ ບໍ່ແມ່ນຊິຈ້າງໄປໃຫ້ເປັນໂທດເປັນໂທຍເນາະ. ຍາມນີ້ມັນກໍຢາກອຶດງານເດ້ ມັນຍາມຝົນຕົກເນາະ. ບໍ່ໄດ້ອຶດນີ້ ໂອ້ຍ ມີງານເຮັດ ຝົນຕົກອຶດໆ. ແມ່ນ ບໍ່ມີງານນີ້ຈັກຊິເອົາເງິນເອົາຄຳໃນໃສແລ້ວມາລ້ຽງຄອບຄົວກັນເນາະ. ໂດຍ ຊື້ຢາສູບຍັງບໍ່ມີ. ໂດຍ ໂດຍ ຍອມຮັບວ່າລາວເປັນຄົນດຸຂະຫຍັນໄດ໋ເທີດນີ້ ບໍ່ໄດ້ເຫັນລາວນັ່ງພັກຜ່ອນ ເຮັດໃນສິ່ງທີ່ລາວມີ ຢ່າງເຊັ່ນມີແຫຍງ ລາວກໍເຮັດກົກໄມ້ກົກຕອກມາປູກເນາະ ຫາໜໍ່ໄມ້ໜໍ່ແມງມາກິນ ຫາໝາກຫຸ່ງໝາກຮອຍມາຕຳ ພີ່ນ້ອງເອີຍ. ເປີດພາບນະຕູ້ ຈັກຊິວ່າແນວໃດພີ່ນ້ອງເອີຍ. ກ່ຽວເຂົ້ານີ້ ຄັນມີເຄື່ອງຈັກຕັດຫຍ້ານີ້ແຮງເຕັກເນາະ ເອົາໄປແຕ່ງຕັດເຂົ້າຫັ້ນນະ. ເຂົາຈ້າງເປັນໄຮ່ເປັນໄຮ່ ເຮົາໄດ້ເງິນເປັນກ້ອນອີກ ເຮັດແບບນັ້ນເນາະ ເກັບໄວ້ຝາກບັນຊີພ້ອມ. ເອົ້າ ເພາະວ່າໃຜກໍຈ້າງເດ້ ຈ້າງກ່ຽວເຂົ້າ ຈ້າງເໝົາເລີຍເນາະ ຮັບເໝົາ ວ່າທົ່ງນີ້ເທົ່າໃດ ເຈົ້າກໍຮັບເໝົາຕັດ ບໍ່ໄດ້ເຫິງໃດຕັດເຂົ້າເນາະ. ແລ້ວມັດນີ້ ກູ້ນີ້ເຂົາເອງ ເຮົາຕັດຢ່າງດຽວ. ແນ່ ນີ້ແຫຼະພີ່ນ້ອງເອີຍ ເວົ້າພື້ນຄັນມີອັນເຄື່ອງທຳມາຫາກິນ ແຕ່ວ່າຄັນບໍ່ມີກໍໄປຮັບຈ້າງລາຍວັນກໍບໍ່ໄດ້ແລ້ວ ເງິນກ້ອນໂຕເນາະ. ຮັບຈ້າງມື້ລະ 70-80 ພັນແບບນີ້ ຄ່ຳມາບັດຊື້ຢາສູບແດ່ ນ້ຳເຢັນແດ່ ແນວກິນແດ່ ເຫຼື້ອມເນາະ. ນ້ອງເມຍກໍຄືເຫັນຫັ້ນແຫຼະເນາະ ອ້າຍເທີດ. ເຮົາເໝົາເອົາ ເຮົາກໍຍັງວ່າແບ່ງລາຍໃຊ້ລາຍຈ່າຍຖືກໄດ້ເນາະ. ແມ່ນແລ້ວ ຄັນເໝົາເຮົາແບ່ງໄດ້ ເຮົາຮູ້ຈັກຈຳກັດເງິນໄດ້. ອີກຢ່າງເຮົາ ມື້ນີ້ເຮົາຊິຊື້ປີ້ງໄກ່ເນາະ ຈັກ 10 ພັນເນາະ ຊື້ເຂົ້າເນາະ ຈັກ 50 ພັນ ແບບນີ້ນະ. ອີກຢ່າງນີ້ ເວົ້າເນາະ ໃນອະນາຄົດ ສົມມຸດວ່າ ຖ້າຂ້ອຍບໍ່ເຂົ້າມາ ເຂົ້ານ້ຳຊ້ຳປາກໍບໍ່ມີກິນຢູ່ແລ້ວ ແບບນີ້ເນາະ. ໃຜຊິຊ່ອຍບາດນີ້ຫາ ສົມມຸດວ່າບໍ່ມີຕີນມີມື ບໍ່ມີເຄື່ອງທຳມາຫາກິນເດ້. ອັນນີ້ກໍເວົ້າແບບວ່າໃນອະນາຄົດ ພາຍຂ້າງໜ້າ ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດເນາະ ອ້າຍເທີດ. ຄັນມີຜູ້ອອກທຶນໃຫ້ນີ້ ສົມມຸດວ່າຫຼັກໆແລ້ວນີ້ ເຈົ້າຢາກໄດ້ຫຍັງ ອ້າຍເທີດ? ອັນນີ້ກໍສົມມຸດເດີ ສົມມຸດມີຜູ້ອອກທຶນໃຫ້ເນາະ ຫຼັກໆແລ້ວເຄື່ອງທຳມາຫາກິນເຈົ້າຫຍັງ ເຈົ້າຕ້ອງການຫຍັງທີ່ສຸດ? ຕັດເຂົ້າຫັ້ນແຫຼະ ເຄື່ອງຕັດເຂົ້າ. ໂອ້ ເປັນແບບທີ່ ຂ້ອຍຄິດເລີຍ ຄັນເຄື່ອງຕັດໄມ້ພັດບໍ່ມີໄມ້ໂຕເອງເດ້ຊະ. ເຄື່ອງຕັດເຂົ້າຫຍັງຫວາ ມັນເຈາະເຂົ້າມາແລ້ວເດ້ເນາະ. ຄັນຍາມນີ້ແຮງເຕັກນີ້ ຄົນຕັດ ຈ້າງຕັດຫຍ້າສວນຢາງນ້ອຍ ໄປອີກ ໄດ້ເງິນອີກ ໄຄກວ່າຢູ່ເຮືອນລ້າໆແບບນີ້. ເວົ້າລີຫົວຫຍັງຫັ້ນນະ? ຮະ? ຫົວ FC ເພິ່ນເວົ້າວ່າໃດ? ທີມງານນີ້ມີແຕ່ໄປຍາດກິນເຂົ້ານຳເຂົາ ອາຍເຂົາບ້າງໄໝ. ຍ້ອນເຮົາເຂົ້າມານີ້ ມັນກະເທີນອອກ ມັນທາງເປື້ອນເນາະ ພໍ່ລູກແພດ. ກໍໃຫ້ກິນແດ່ FC ເອີຍ. ໄອ້ເທີດໃຫ້ກິນຢູ່ບໍ່ ໄອ້ເທີດ? ກິນກັນຫັ້ນແຫຼ້ວ. ໄດ້ມາຫຼິ້ນນຳກັນລະເນາະ. ເທີດໃຫ້ກິນຢູ່ດອກ ຂ້ອຍເອົາມາຝາກລາວສອງເທື່ອນີ້ໄດ໋ ບໍ່ວ່າເດ້. ຮະ? ຂ້ອຍມາຝາກລາວສອງເທື່ອ. ຢ້ຽມ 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 ຢ້ຽມເນາະ. ຂ້ອຍກໍເອົາໃຫ້ເນາະ ຕອນຢູ່ຖຽງລຸງເງິນແຮງເຕັກແລ້ວ ຂ້ອຍອີ່ຕົນຂ້ອຍຈົນໄຫ້ນຳ ຂ້ອຍຫິ້ວເຂົ້າໄປໃຫ້ເປັນຕື້ຕອນນະ. ຖຽງລຸງເງິນຂ້ອຍກໍໃຫ້ຄືກັນ ເນາະ ຕອນນັ້ນ. ແລ້ວອັນ ຈັກ 2 ໂລບໍ່ຕອນນັ້ນ ນ້ອຍເຕີບ. ໄດ້ດິນຕົວເອງຈົບເຈືອເນາະ ໄອ້ເທີດ ລອດຕາຍແລ້ວ ເຈົ້າວ່າ ເຈົ້າຄິດເນາະ. ນີ້ແຫຼະພີ່ນ້ອງ ຊີວິດໄອ້ເທີດ ຄົນຂະຫຍັນດູແລເມຍ ນາງສະໃບ ຫຼືວ່າສາວໃບເມຍໄອ້ເທີດນີ້ ຖ້າບໍ່ມີໄອ້ເທີດ ກໍຄືຊິບໍ່ມີມື້ນີ້ດອກພີ່ນ້ອງ ເພາະວ່າຈາກທີ່ເບິ່ງອາການບໍ່ມີຜູ້ຮັບແລ້ວເນາະ ແມ່ກໍທາງນັ້ນກໍບໍ່ຮັບ ກໍຖິ້ມໄປ ກໍຖິ້ມໄປແລ້ວ ເຫຼືອແຕ່ເຈົ້າຜູ້ທີ່ໃຈບຸນ ປ້າລຸງຍັງບໍ່ເອົາ ຢູ່ນີ້ກໍໄດ້. ເຈົ້າຜູ້ດຽວນະ ທີ່ຮັກແພງສົງສານລາວນະເນາະ ເຈົ້າກໍເປັນຄົນດີໃຫ້ເທີເດ້. ຄັນເຈົ້າບໍ່ຮັບນີ້ ລາວກໍຈັກຊິເພິ່ງຜູ້ໃດ ກໍເຫັນແລ້ວເນາະ ມີແຕ່ຕາສະຖານດຽວ ມັນບໍ່ມີບ່ອນເພິ່ງເດ້. ຈັກຊິໄປຢູ່ໃສ? ລູກແພດເວົ້າຫຍັງແດ່ນະ? ຮະ? ເພິ່ນໂລະໂຕ່ງປາໃຫ້ເທີດ ຢ້ານນ້ຳພັດໄປ. ໂອ້ ຊັ້ນເນາະ. ຂ້ອຍໄປຢ້ານຝົນບໍ່ຕົກນຳ. ບໍ່ແລ້ວ ມາບໍ່ທັນຮອດວັນທີ 30 ເນາະເທີດ ຂ່າວຝົນຍັງລົວໆຢູ່. ອ້າວ ຢູ່ຢ້ານພາຍຸລົມອີ່ຫຍັງເຂົ້າມາຊື່ໆນະ. ມັນຊິນ້ຳບົກໄວ້ເພື່ອໃຫ້ຄົນກ່ຽວເຂົ້າບໍ່? ແມ່ນ. ລົມໜາວພັດຮວງເຂົ້າ. ລົມໜາວພັດຮວງເຂົ້າເດ້ຊ່ວງ ກ່ອນຂ້າງໃກ້ຊິເບິດຝົນແລ້ວ ໄທເຮົາກໍເລີ່ມຊິຢາໄດ້ແຂ່ງຝົນແລ້ວເດ້ຊະເນາະ. ຊ້ຳທ້າຍເນາະ. ແມ່ນ. ອ່ະ ບາດນີ້ຖືວ່າສົມມາພາຄວນແລ້ວ. ຂ້ອຍຊິໄດ້ອັນນັ້ນກ່ອນເດີ ບ່າວລີເດີ. ດຽວເອົາ ໄປຫາບ່າວອອດຖ້າບໍ່? ໄປ. ໂດຍ ໂດຍ ເອົາ ໄປ ໄປຫາຖ້າເນາະ ໄອ້ເທີດ. ຫາບ່າວອອດ. ແມ່ນ ເຮົາສຳພາດໄອ້ເທີດແລ້ວ ເຮົາກໍຊິຕາມໄປ. ແມ່ນ ບ່າວລີກໍຊິຕາມໄປຄືກັນ ເນາະ ໄອ້ເທີດ. ໄອ້ເທີດ ເຈົ້າຢູ່ແບບນີ້ນີ້ ໃນຄວາມຄິດເຈົ້າ ຫຼັກໆແລ້ວເຈົ້າຊິເຮັດງານເຮັດການຫຍັງ ລ້ຽງເມຍລ້ຽງຕົວເອງ ໄອ້ເທີດ ໄດ້ດິນແລ້ວແບບນີ້? ຍັງບໍ່ມີ ເລີຍບໍ່ມີແນວອັນນັ້ນເນາະ ອັນຊິອັນເຮັດ ອັນເຮັດນີ້ກໍມັນບໍ່ມີເຄື່ອງມືທຳມາຫາກິນນະ. ຍັງຄິດບໍ່ອອກເນາະ. ຈັກຊິເຮັດຫຍັງ ຖ້າມີເງິນໃນຖົງນີ້ຄິດອອກໄດ້ນີ້ເນາະ. ອັນນີ້ເຂົາໄຖ ແກ່ຫັ້ນແກ່ນີ້ ຕັດໄມ້ຕັດຕອກໄປຂາຍ ໄດ້ແບບນັ້ນເນາະ. ບໍ່ເວົ້າເຖິງໃຫຍ່ປານນັ້ນກໍໄດ້ ແບບວ່າມີເຄື່ອງໄມ້ເຄື່ອງມືເນາະ. ຈັກເຈົ້າກໍຊ່ອຍເປັນບໍ່ໄມ້ນີ້? ເປັນ. ແບບວ່າເຂົາຈ້າງໄປຊ່ອຍໄປນັ້ນລະໄປ ແບບນັ້ນ ພໍໄດ້ເນາະ. ໄດ້. ໂດຍ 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 ຈັກຊິວ່າແນວໃດລະເນາະ ເຈົ້າ ບໍ່ຈັກແນວເຮັດເດ້ ຊີວິດເຮົາດີແລ້ວ ເຮົາໄດ້ດິນພໍໄດ້ວາງຊຸກຫົວນອນນີ້ເນາະ. ຕອນນັ້ນແຮງເຕັກແລ້ວ ເປັນຕາອີ່ຕົນແຮງ. ເປັນຈຸກຄຶດແຕ່ຂ້ອຍກໍບໍ່ຈັກແນວເຮັດ. ແມວເຫັນແລ້ວມັນຊິຊ່ອຍຫຍັງ? ລາວກໍຊ່ຳລາວແຫຼະເນາະ ລາວຢູ່ບໍ່ໄປອາລະວາດບ້ານເມືອງ ໃຫ້ເຂົາໄລ່ໜີກໍຮິບໂຮເນາະ. ຮິບດີໃຈເນາະ ຊ່ຳນັ້ນກໍໄດ້. ເຮັດວຽກມັນຍັງບໍ່ເຮັດນຳດອກ ບອກມັນຍັງບໍ່ເຮັດ. ໃກ້ຊິຮອດຍາມໜາວແບບນີ້ນີ້ ຜັກແບບວ່າຕຽມຂາຍນີ້ເປັນຫຍັງອ້າຍເທີດ? ກະວ່າເບິດຜົນລະຂາຍກ່ອນໝູ່ໂລດນະ ແບບນະ. ນ້ຳເຮົາກໍມີ ເດີ່ນເຮົາກໍມີ ຮົ້ວເຮົາກໍມີ. ຂ້ອຍວ່າພໍໄດ້ກິນຢູ່ໄດ໋ ຄັນປູກຫຼາຍໆ. ຂ້ອຍຊິຕິດຕໍ່ມາໃຫ້ດອກສາຂາ ຄັນປູກຫຼາຍປູກງາມ ເພິ່ນເອົາເຂົ້າຕະຫຼາດຕະລີແບບນີ້ນະ. ໃຜກວ່າໄປເລາະຫຼິ້ນກາງບ້ານ ຢຽບໃຫ້ໝາຢຽບຮອຍຊື່ໄດ໋ ຂ້ອຍວ່າ. ເນາະ. ວ່າສາວໃບກໍຄືເຫັນຫັ້ນແຫຼະ ລາວກໍໄດ້ ຕຽງກໍບໍ່ກວາດ ກິນເຂົ້າແລ້ວກໍເນາະ. ບອກກໍໄດ້ ແຕ່ລະມື້ຕອນເຊົ້ານີ້ໃຜລຸກໜຶ້ງເຂົ້າອ້າຍເທີດ? ຂ້ອຍນີ້. ເຈົ້າລຸກໜຶ້ງ. ແຕ່ລະມື້ເຊົ້າໄດ້ເຫັນມັນລຸກ. ແຕ່ປ່ຽນກັນນະເນາະ ໃຜລຸກກ່ອນລະແມ່ນຜູ້ນັ້ນໜຶ້ງ. ສ່ວນໜ້ອຍເນາະ ໄອ້ຊິປ່ຽນຮະ. ໂດຍ ນີ້ກໍເຫັນມື້ເຊົ້ານີ້ມັນລຸກໜຶ້ງ ມັນລຸກເອົາເຂົ້າມາ. ຈັກມັນໄປຂໍນຳໃຜ. ໂດຍ ໂດຍ ໂດຍ. ເອົາໄປຂໍເຂົ້າບໍ່ເຊົ້ານີ້? ກິນແລ້ວ ເຂົ້າ ບໍ່ໄດ້ກິນເຂົ້າແລ້ວມື້ນີ້. ຍັງຢູ່ 400,000 ເງິນຂ້ອຍຖື ດຽວນີ້ເງິນເອື້ອຍຈູລີກໍໄດ້ ຂ້ອຍຊິແຊັດເວົ້ານຳເພິ່ນຢູ່ ວ່າຂ້ອຍຊິຍົກເລີກຊື້ລາບງົວແລ້ວ ບໍ່ເຫັນແກ່ກິນດອກ ຂ້ອຍກໍໄດ້ ຂ້ອຍຊິຊື້ເຂົ້າມາໃຫ້ເຈົ້າດີກວ່າ ອ້າຍເທີດເອີຍ ເພື່ອຄວາມຢູ່ລອດຕໍ່ຊີວິດຊີວາເຈົ້າເນາະ. ຊື້ລາບງົວມາກິນມັນເບິດໃນຄາບດຽວແຫຼະນະເນາະ. ເພາະວ່າຄັນຊິນັດເຈີກັນຫຼາຍຄົນມາກໍບໍ່ພໍຊິວ່າງຕົງກັນຫັ້ນນະ. ເລີຍຕັດສິນໃຈຊິຊື້ເຂົ້າມາໃຫ້ເຈົ້າ ອ້າຍເທີດເອີຍ ພໍໄດ້ກິນຕໍ່ຍືດຍາວໄປເນາະ. ແຕ່ວ່າຂ້ອຍກໍຍັງບໍ່ໄດ້ບອກເພິ່ນເດ້ນີ້ ເພາະວ່າຂ້ອຍຄິດວ່າມັນສົມມາພາຄວນແລ້ວຫັ້ນນະ. ເພິ່ນກໍບໍ່ໄດ້ກຳນົດວ່າໃຫ້ຊື້ນັ້ນຊື້ນີ້ເນາະ ເພາະວ່າຄັນປ້າອອດພັດວ່າມີແລ້ວນະ. ເພາະວ່າເອື້ອຍຈູລີນີ້ລາວເປັນຄົນໃຈດີຢູ່ແລ້ວ ເພາະວ່າລາວເຄີຍຊ່ອຍເຈົ້າກະຫຼາຍອັນຫຼາຍແນວຢູ່. ທີ່ນອນນີ້ກໍແມ່ນກໍບໍ່ຈັກນີ້ ຊື້ເຂົ້າມານີ້ ລໍຄອກລໍເຂັນຢູ່ນີ້ ທີ່ນອນຕຽງ. ແມ່ນ ຂ້ອຍເຫັນທາງບ່າວແສນເຂົ້າມາ ອາດຊິເປັນລາວກໍເປັນໄປໄດ້ນະນີ້ ຂ້ອຍກໍບໍ່ຮູ້ນຳບ່າວແສນເນາະ ອັນນີ້. ເຂົ້າອັນນີ້ກໍລາວກໍບໍ່ໄດ້ ລາວກໍຊ່ອຍບໍ່ໄດ້ຫວັງສິ່ງຕອບແທນເນາະ ລາວກໍຊ່ອຍດ້ວຍໃຈຫັ້ນນະ ຊ່ອຍຄົນທຸກຍາກ. ເມຍ ເຖິງເມຍເຈົ້າຊິເປັນສະເງີສະງະ ເປັນເວົ້າຫຼາຍ ເວົ້າບໍ່ມ່ວນໂນນຫູປານໃດແລ້ວ ຄົນບໍ່ເຕັມໃຫ້ເນາະ ກໍຂໍອະໄພນຳ ອັນນີ້ກໍນ້ອຍເທີດ. ຊິວ່າແນວໃດລະ ນີ້ກໍໄດ້ ເວົ້າມັນກໍບໍ່ຟັງ. ເງິນລາວ ເງິນຢູ່ນີ້ນະ ມີລ້ານໜຶ່ງ ທຳອິດເພິ່ນໃຫ້ຂ້ອຍວ່າຊິໄວ້ຊື້ເຄື່ອງຄົວ ຂ້ອຍກໍຊື້ເຂົ້າໄປ ເປັນກະທຽມ ໝາກພິກ ແປ້ງນົວ ນ້ຳປາ ມື້ນັ້ນນະ ນ້ຳສະອິ້ວ ແລ້ວກະມີດ ແລ້ວກະອັນຫໍ່ບັກຫຸ່ງ ຂ້ອຍຊື້ເຂົ້າໄປມື້ນັ້ນນະ ແລ້ວກະມື້ຍໍເສົາປ້າອອດບາດນີ້ ຂ້ອຍລະໂທໃສ່ບ່າວແສນກັບບ່າວວຽງ ໂທວ່າຊິໄດ້ເຂົ້າມາບໍ່ ຊື້ລາບງົວ ແລ້ວຂ້ອຍໂທບອກພໍ່ແພດກ່ອນ ມື້ນີ້ບໍ່ຕ້ອງກິນເຂົ້າເດີນະ ຂ້ອຍຊື້ລາບງົວເຂົ້າໄປ ແລ້ວລະມາບາດນີ້ ມາລະທີມງານໃຫຍ່ລະບໍ່ມາ ຂ້ອຍລະບໍ່ຈັກແນວຊື້ ບາດນີ້ຊື້ມາບັດກິນສອງສາມຄົນໂຕເອງຫັ້ນນະ ມັນຢ້ານມັນເສຍ ອັນມັນຊິບັນຍາກາດຊິບໍ່ມ່ວນຊື່ໆນະ ພໍ່ແພດລະບໍ່ຍອມ ບາດນີ້ເພິ່ນວ່າ ໂອ້ຍ ວ່າອອກໄປຕ້ອງໄດ້ລ້ຽງເດີ ເພິ່ນວ່າ ອອກໄປຮ້ານຄ້າລະໄດ້ລ້ຽງເພິ່ນຊຸດໃຫຍ່ໜຶ່ງ ລາບງົວເພິ່ນ ເບິດໄປ 300,000 ປາຍ ເກືອບ 400,000 ມື້ນັ້ນກໍໄດ້ ລ້ຽງລາບງົວຈານໜຶ່ງ ແຕ່ວ່າຈານພິເສດນະ ແລ້ວກໍເພິ່ນກິນນ້ຳແດ່ ເພິ່ນວ່າ ລ້ຽງແລ້ວຕ້ອງລ້ຽງໃຫ້ອີ່ມ ເພິ່ນວ່າ ເລີຍຈຳເປັນກໍຍັງບໍ່ໄດ້ເວົ້າກັບເອື້ອຍຈູລີ ຕ້ອງຂໍໂທດເອື້ອຍຈູລີຫຼາຍໆເດີ ອັນນີ້ກໍໄດ້ ມື້ນັ້ນມັນ ເຮົາກໍຍອມຮັບວ່າເຮົາຜິດນັດອີ່ຫຼີກັບພໍ່ແພດເນາະ ເຮົາໂທບອກເພິ່ນວ່າບໍ່ຕ້ອງເອົາເຂົ້ານະ ແລ້ວພັດໂທບ່າວແສນ ລາວພັດວ່າບໍ່ໄດ້ເຂົ້າໄປ ບາດນີ້ເລີຍບໍ່ໄດ້ຊື້ ບາດນີ້ ບາດນີ້ເງິນສ່ວນທີ່ເຫຼືອຂ້ອຍລະຊິຊື້ເຂົ້ານະ. ມື້ແລງຂ້ອຍຊິໂທເວົ້າເພິ່ນ ກະເພິ່ນຕື່ນກ່ອນ. ພາລະກິດຂ້ອຍນະ ເດີ ອ້າຍເທີດເດີ ເພາະວ່າຂ້ອຍວ່າມັນສົມມາພາຄວນຢູ່ເດ້ນີ້. ຄາຍກວ່າໃຫ້ສາວສະບາຍໄປຫາເລາະຂໍກາງບ້ານກາງເມືອງເນາະ ຈັກຊິເປັນແນວໃດນະ. ດີໃຈບໍ່ອ້າຍເທີດ? ມີແຕ່ວ່າຂອບບຸນຂອບຄຸນ ຂອບມົກຂອບໃຈເອື້ອຍຈູລີຫຼາຍໆເນາະ ທີ່ເພິ່ນເບິ່ງແຍງ ເພິ່ນເບິ່ງຫຼາຍຄົນເດ້. ຖົງນີ້ກະຖົງເພິ່ນເດ້ນີ້ ເນາະ ກະໄດ້ພາຍຖົງງາມຍ້ອນເພິ່ນເດ້ ນີ້ກະໄດ້ ເພິ່ນຝາກມາໃຫ້. ມາຈາກຕ່າງປະເທດ USA ພຸ້ນເດ້ຖົງນີ້. ເງິນລາວເຮົານີ້ເທົ່າໃດ? ອັນນີ້ມັນເປັນເງິນລາວເຮົານະ 4 ລ້ານປາຍ. ບໍ່ໄດ້ພາຍເລີຍດອກເນາະ ເພິ່ນໃຫ້ເຮົາຊື້ເອົາເອງນະ. ບໍ່ໄດ້ພາຍ ບໍ່ໄດ້ພາຍ. ມັນກໍງາມໄດ໋ ຫຸ່ນຮອຍແໜ້ນເນາະ ແບບວ່າຮູບຊົງ ຄົນເນາະ. ແບບວ່າມັນມີລາສີຂຶ້ນນະ. ພາຍຖົງນີ້ມັນແບບວ່າດູດີເດ້. ມັນຖົງຕ່າງປະເທດແທ້ເນາະ. ບໍ່ມີໃຜໄດ້ພາຍດອກ ຄົນທຳມະດາ ບໍ່ແມ່ນຢູທູບເບີເນາະ. ມື້ອື່ນພຸ້ນລະ ອ້າຍເທີດເອີຍ ຄັນຂ້ອຍໄດ້ເຂົ້າມາ ຂ້ອຍຊິຊື້ເຂົ້າເຂົ້າມາໃຫ້ເດີ. ເລື່ອງເຮືອນປ້າອອດກະ ທາງອັນໄດ້ຍິນວ່າຊິໃຫ້ຍົກເສົາຂຶ້ນ ຍົກຕໍ່ຂຶ້ນອີກແລ້ວ. ທາງບ່າວແສນເພິ່ນເຂົ້າມາວ່າ ບໍ່ຍົກ ເພິ່ນວ່າມັນສົມສ່ວນແລ້ວ ມັນພໍດີແລ້ວ ລາວວ່າ. ຂ້ອຍກໍວ່າພໍດີຢູ່ ແຕ່ຂ້ອຍກໍບໍ່ກ້າເວົ້າ. ມັນສົມສ່ວນກັບຫຸ່ນຮ່າງເຮືອນນະ. ເຮືອນມັນກໍບໍ່ໄດ້ໃຫຍ່ ຄັນເຮັດສູງມັນຊິເປັນເທເວວຄືເຮືອນນົກກາງແຈເນາະ. ຄັນເຮົາເອົາສົມສ່ວນກັນນີ້ມັນຊິງາມຫັ້ນນະ. ພໍດີແລ້ວຊັ້ນນະ. ພໍດີ ຂ້ອຍກໍວ່າພໍດີ ເວົ້າເພິ່ນຄວາມເໝາະສົມຫັ້ນນະ. ແຕ່ວ່າຜູ້ເພິ່ນອອກເງິນອອກຄຳແລ້ວແຕ່ເພິ່ນວ່າເນາະ. ມັນຕ່ຳເນາະ ມັນຢາກຕ່ຳ ເພິ່ນວ່າ. ເຮົາກະ ເພາະວ່າຖາມປ້າອອດລາວກໍວ່າພໍດີນະ ປ້າອອດເອງກໍໄດ້ນະ. ແຕ່ວ່າຜູ້ເຮືອນວ່າງາມ ເພິ່ນຢາກເຮັດໃຫ້ງາມ ເພິ່ນໄດ້ເຮັດຫຍັງແລ້ວ ເພິ່ນຢາກເຮັດໃຫ້ງາມເດ້. ເຮືອນບ່າວສິງກໍງາມເດ້ພີ່ນ້ອງເອີຍ ຫຸ່ນຮອຍມັນກໍໄດ້ເນາະ. ອ້າຍເທີດ ເຈົ້າຊິໄປໃສ່ຕ້ອນບໍ່ບັດນີ້? ຍັງ ຫຶ? ຊິເອົາພານີ້ບໍ່ວະ? ເອົາພານີ້ໄປເຮັດຫຍັງ? ພາກະຕ່າຍ ອັນນີ້ຮະ. ຄັນເຈົ້າໄປມ້າງໄປ ບັດຍາມລົມເຈົ້າດັງໄຟບໍ່ໄດ້ໄດ້ເດ້ ອ້າຍເທີດເອີຍ. ຈັກໜ້ອຍຮອດຍາມລົມເດ້ນີ້ ໄດເນາະ. ເອົາ ອ້າຍເທີດເອີຍ ຂ້ອຍຊິກັບກ່ອນ ມັນຄ່ຳລະ. ມີແຕ່ວ່າມື້ໜ້າມື້ໃນເຈົ້າຊິເຂົ້າມາຫາໃໝ່ເດີ. ເຈົ້າມີຫຍັງເຮັດກະເຮັດໂລດ ບາດນີ້ພັກຜ່ອນກໍພັກ. ແລ້ວເຈົ້າ ສະບາຍ ລາວກໍໄປຫຼິ້ນເພງລາວເນາະ. ຢາກເຂົ້າລາວກໍຮ້ອງຮ້ອງເພງມາ ໄປຫາຂໍບ້ານເມືອງເຂົາ. ຖ້າມີເຂົ້າໄວ້ກິນລາວກໍຊິບໍ່ໄປເດືອດຮ້ອນເຂົາປານໃດເນາະ. ມີແຕ່ເອົາແນວນັ້ນລະ ພີ່ນ້ອງເອີຍ. ທາງເຮົາກໍຊິໄດ້ຈົບບໍລິບູນຄລິບນີ້ພີ່ນ້ອງເອີຍ. ມີຫຍັງຄືບໜ້າເຮົາຊິລາຍງານໃຫ້ FC ໄດ້ເບິ່ງໄດ້ຊົມນຳກັນເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວບອດກໍຊິໄດ້ຈົບຄລິບລົງສາກ່ອນເດ້ພີ່ນ້ອງເອີຍ. ໜອງປາກໍໄດ້ ເພິ່ນວ່າໃຫ້ປ່ອຍໂລດ ເພິ່ນວ່າ ຖ້າມີປາ ມັນມີເງິນ ບ່າວບອດຢາກຊື້ປາມາປ່ອຍ ເວລາຍາມແລ້ງ ນ້ຳເບິດຝົນເນາະ ເຮົາເຂົ້າມາອັບເດດ ລາວກະຕຶກກິນຊຸມແຊວກ້ອຍເຮືອນບ່າວເທີດ ກັບຜັກທີ່ລາວປູກນີ້ ໂອ້ຍ ຈັກວ່າຊິມ່ວນປານໂທກໍບໍ່ຈັກພີ່ນ້ອງເອີຍ. ຊິປ່ອຍຈັກ 20 ຖົງນີ້ ຊື້ລູກປານ້ອຍເທີດ 20 ຖົງນີ້ ຍາມແລ້ງເວລາໄດ້ຂ້ອຍເຂົ້າມາຕຶກກ້ອຍຄັກໄດ໋ເນາະ ອ້າຍເທີດ. ເອົາແຫມາພ້ອມເນາະ ໜອງເພິ່ນກໍໃຫ້ປ່ອຍເນາະ. ເພິ່ນບໍ່ໄດ້ຮ້າຍ ປ່ອຍກິນມີໜອງໄວ້ອີກ ຍາມນ້ຳແຫ້ງເນາະ. ແມ່ນ ຍາມອັນເບິດຝົນໄດ້ຂ້ອຍເຂົ້າມາຢ້ຽມແລ້ວຕຶກປາກິນຫັ້ນນະ ຜັກກິນກັບຜັກເຈົ້າປູກພ້ອມບາດນະ. ແຕ່ວ່າຊິຄັກກວ່າເຮົາຫຼິ້ນເຟສບຸກ ຄັກກວ່າໂທນະ. ເນາະ. ດຽວໃຫ້ເທີດຍິບແຍງຕໍ່. ອ່ະ ພີ່ນ້ອງ ຄລິບນີ້ກະຊິໄດ້ຈົບຄລິບລົງຊະກ່ອນ ພີ່ນ້ອງເອີຍ. ຄລິບໜ້າຈັ່ງພົບພໍ້ກັນເດີ ພີ່ນ້ອງເດີເນາະ. ມື້ໜ້າມື້ໃນພຸ້ນລະ ມື້ນີ້ຊິໄດ້ຈົບຄລິບລົງແລ້ວຊະກ່ອນ ພີ່ນ້ອງເອີຍ.